ນີ້ທຸກຄົນ ມາເຕີມອັນແຈັກເຫຼັກແດ່ ເພາະວ່າໃຊ້ຄັນເບົາໆ ນີ້ກໍເຫຍື່ອນິດໜ້ອຍຄັກແລ້ວເນາະ ແຈັກເຫຼັກນີ້ໄປໜ້ານີ້ ເຕີມໄປ. ຢູ່ຄົນ ໂອ້ ຄຸນ ຫຼຸດ ບໍ່ຫຼຸດທຸກຄົນ ຫຼຸດນັ້ນ. ຢູ່ທຸກຄົນ ຊ້ຳ ໂອ້ ເກືອບ ເກືອບ. ຢູ່ ຢູ່ທຸກຄົນ ມີໄຟດ້ວຍ. ຢູ່ ຢູ່ທຸກຄົນ ມີໄຟດ້ວຍ. ຍັງ ຢ່າຫຼຸດນະ. ຄົນ ນີ້ຜົນງານຂອງແຈັກນີ້ເນາະ. ຄືໂຕນີ້ຕິດໃຈເລີຍນະ ຊື້ມາໃຫ້ຫຼານໂຕນັ້ນແລ້ວ. ເອົ້າ ກາບທັກທາຍສະບາຍດີທຸກຄົນເນາະ. ໂອ້ ມື້ຄືນນີ້ຝົນຕົກພຸ້ນ ແຕ່ວ່າມາພີ້ກໍຄືບໍ່ນັ້ນປານໃດເນາະ. ຄິດວ່າປາຊິຫ້າວ ແບບຕື່ນແຕ່ເຊົ້າ ຢ້ານມາບໍ່ທັນເຂົາເຈົ້າເນາະ. ຕື່ນແຕ່ເຊົ້າມາເບິ່ງປາໜອງເສື່ອມຄືເກົ່ານະຄົນ. ຊ່ວງນີ້ຖ້າມື້ໃດຝົນຕ້ອງຮີບມາເນາະ ວ່າຊັ້ນນີ້ ຄົນຮູ້ຫຼາຍລະ ວ່າຊັ້ນບໍ່ທັນເຂົາເຈົ້າເນາະ. ຜົມມາຢູ່ໃກ້ບ້ານເຮົາ ເຮົາຕ້ອງຊິງນັ້ນກ່ອນນະ. ອຸປະກອນກໍຄືເກົ່າເມື່ອວານນີ້ ອາບູກາເຊຍ ແບລັກແມັກ SX ເນາະ ປະກົບຄູ່ກັບຄັນ ເປັນດີເດັກນະ ເບັດ 4-10. ເອົ້າ ຈັ່ງໃດໃຜເຂົ້າມາເບິ່ງ ຝາກກົດໄລ ກົດແຊ ກົດຕິດຕາມເນາະ. ດຽວໄປເບິ່ງກັນວ່າຊິມີຜົນງານບໍ່ ປາຊິຫ້າວບໍ່ເນາະ. ດຽວຊິພະຍາຍາມຍ່າງເຂົ້າໄປໃນກ່ອນນະ ແລ້ວຈັ່ງຕີກັບອອກມາ. ແຕ່ວ່າອັນນີ້ຊິຕີລອງມາພຸ້ນນີ້ກ່ອນເນາະ. ໄປ ໄປເບິ່ງກັນ. ນີ້ທຸກຄົນ ຊິມາເຕີມອັນແຈັກເຫຼັກແດ່ ເພາະວ່າໃຊ້ຄັນເບົາໆ ນີ້ໃຊ້ເຫຍື່ອນິດໜ້ອຍຄັກແລ້ວເນາະ. ແຈັກເຫຼັກນີ້ໄປໜ້າດີນະ ເຕີມກ່ອນ ຕິດໃຈເລີຍ ຊື້ມາຕົວນັ້ນ ຖືວ່າດີເດ້ ແຈັກເຫຼັກນີ້ ໃຊ້ດີຕິດໃຈຢູ່ເນາະ. ສຳລັບຄັນນ້ອຍໆ ຊີ້ ແມ່ນແຫຼະ. ຖ້າຝົນບໍ່ແຮງປານໃດ ມັນຈະບໍ່ຫ້າວປານໃດເນາະ. ນີ້ທຸກຄົນ ຖືວ່າປ່ຽນມາໃສ່ແຈັກເຫຼັກເນາະ ຕ່າງເຈືອກເນາະ ແຖວນີ້. ຕອນນັ້ນຖືວ່າມີປາຫ້າວຢູ່ນະ ແຕ່ວ່າມື້ນີ້ບໍ່ຮູ້ວ່າແນວໃດເນາະ. ດຽວຕີກ່ອນເນາະ. ເອີ ໜ້າສົນໃຈວ່ະ. ສຽງຕຸ່ມນ້ຳລ່ອນໆເລີຍ. ປາໃຫຍ່ທຸກຄົນ ພຸ່ງອອກໄປແລ້ວ. ເອົ້າ ບໍ່ກັດ ກະໂດດໜີເສີຍ. ເຮີ້ຍ ປາກະໂດດໜີທຸກຄົນ. ມັນເປັນຫຍັງວະ ໜີໝົດເລີຍ. ມີໂຕໃຫຍ່ອີກ. ນີ້ ຂ້າງໃນມີຄົນເຕັມແລ້ວທຸກຄົນ. ມາກໍຕື່ນແຕ່ 5 ໂມງເຄິ່ງນະ ມາຮອດນີ້ປະມານ 6 ໂມງ. ດຽວນີ້ 6 ໂມງ 2 ນາທີແລ້ວ. ນີ້ລະ ຂ້ອຍກໍຕື່ນມາຫາຢູ່ຫາກິນເນາະ ແຕ່ຫວັງວ່າຄົນເຂົາເຈົ້າຈະຕິດຢູ່ນອກ. ໂອ້ ຈົບແລ້ວ. ມາເສຍທ່ຽວ ເຫັນບໍ່? ປົກກະຕິນີ້ ບ່ອນນີ້ແຫຼະບ່ອນຂ້ອຍກະໃສ່ນະ. ຍາກເນາະ ໄດ້ມານະ. ອຸດສ່າມາແຕ່ເຊົ້າ ເບິດເລີຍຄວາມຫວັງ. ຢູ່ທຸກຄົນ. ຕີເຊົ້າມີໂຕກັດເນາະ ໂຕດຽວນີ້. ເກືອບນະ ເກືອບບໍ່ຢູ່. ນີ້ໄດ້ເຈີມເລີຍ ແຈັກເລັກອະ. ເກືອບແລ້ວທຸກຄົນ ເກືອບແລ້ວ. ດຽວມາຢູ່ທີ່ມັນຈະງາມເນາະ. ເຫັນບໍ່? ລົມແຮງນະ ບໍ່ມີໂຕກັດມື້ນີ້ຄົນ. ມັນມາເຈີມເປັນ ໂອ້ ເຂົ້າຕາເລີຍ. ນີ້ເນາະ ຕາມມາກັດ ກະໂດດຊ້າຍກະໂດດຂວາເພື່ອຊິຖືກ. ແຕ່ວ່າໂຕນ້ອຍນະ ຄິດວ່າຊິໂຕໃຫຍ່ ຫຸ່ມໆເນາະ. ເອົ້າ ດຽວຂໍເກັບປາກ່ອນນະ ຖ່າຍຮູບເກັບປາກ່ອນເນາະ. ຖືວ່າລອດແລ້ວທຸກຄົນ. ເອົ້າ ທຸກຄົນ ຕີຕໍ່ ເກັບປາແລ້ວ. ລອດແຫ້ວໄປໄດ້ເນາະ. ນີ້ແຈັກເລັກວ່າກັດນີ້ ຖືວ່າມັນລັດສ່ວນຫຼາຍກໍຢູ່ນະ ເພາະເຄີຍໃສ່ມາແລ້ວເນາະ. ຕີກັດຂ້າງນີ້. ລົງໃໝ່ເພື່ອຈະໜີ ເພາະມັນເປັນຝຸ່ມ. ໂອ້ ຄຸນ ໂອ້ ຄຸນ. ເປັນໂລ. ຕາມມາກັດໃກ້ໆເດ້ ບໍ່ທັນເລີຍ. ໂອ້ ເສຍດາຍເດ້ ແຕ່ມັນມາກັດໃກ້ໂພດເນາະ ເຮົາກໍບໍ່ທັນໄດ້ເບິ່ງເດ້ ຊິເກັບເຫຍື່ອຄືນນັ້ນນະ. ຕາຍ ຕາຍ ຕາຍ. ມາດູດເບົາໆເວີຍ. ຕີສູນລົງເດີ. ຫຼຸດ ບໍ່ຫຼຸດທຸກຄົນ ເດັກມັນ. ຫຼຸດ ບໍ່ຫຼຸດທຸກຄົນ ເດັກມັນ. ນີ້ແຕ້ມທີສອງ ສ່ຳກັນເລີຍນະ. ເຫັນບໍ່? ນີ້ທຸກຄົນ ແຕ້ມທີສອງແລ້ວນະ. ໄຊນີ້ສູສີກັນເນາະ ຕົວນີ້ນ້ອຍກວ່າໜ້ອຍໜຶ່ງ ເຕັມປາກເລີຍ ເຫັນບໍ່? ວັດລອຍບິນມາເລີຍ. ດຽວຂໍເກັບປາຕີກັນຕໍ່ເນາະ ສຸດຍອດ ເລີ່ມກັດແລ້ວ ເລີ່ມກັດແລ້ວ. ຍັງຊິຕໍ່ທຸກຄົນ ເກັບປາລະ. ເອີຍ ໄດ້ສອງແຕ້ມເສີຍເວີຍ. ມັນລົມເນາະ ຄິດວ່າບໍ່ມີໂຕກັດ ແຕ່ວ່າຕີສວນລົມອອກໄປເລີຍນະ ເພາະວ່າຄັນນ້ອຍໆ ທີ່ມັນຕີໄດ້ນະ ເຫຍື່ອມັນກໍນ້ອຍ ມັນກໍຕ້ານລົມນ້ອຍເນາະ. ຄັນເຫຍື່ອຍິ່ງໃຫຍ່ກໍຍິ່ງຕ້ານລົມຫຼາຍ. ດູທຸກຄົນ ຈ້ຳ ໂອ້ ເບຣກເກືອບ. ໂອ້ ຢ່າຫຼຸດນະ ໃສ່ດີເລີຍ. ອໍ ເລີ່ມກັດແລ້ວທຸກຄົນ ໂຕນີ້ 3 ຂີດ. ຕີໄວ້ໄມ້ແລກເລີຍນີ້ນະ ຄືວ່າມັນຢູ່ເລີຍເນາະ ເຈັງ ໂຕນີ້ປະມານ 3 ຂີດນະ ໃຫຍ່ກວ່າໝູ່ເນາະ. ສຸດຍອດ ດຽວຂໍເກັບປາກ່ອນນະ ດຽວຈັ່ງຖ່າຍຮູບລວມອີກວັດໜຶ່ງເນາະ. ຂໍເກັບປາ ໂຕນີ້ໃສ່ດີໆເດ້ ຂໍເກັບປາຕີຕໍ່ເນາະ. ເອົາ ຕີຕໍ່ເນາະທຸກຄົນ ໝານເສີຍເວີຍ ເຮັດໄປເຮັດມາແຕ້ມທີສາມເນາະ. ອຸດສ່າວ່າຕັ້ງໃຈເຂົ້າໄປໃນພຸ້ນ ເພາະວ່າຢູ່ນີ້ລົມ ໄປມາ ມາໄດ້ນຳບ່ອນນີ້ເນາະ. ວາງກ່ອນ. ຄັນເອົາຄັນ ຄັນໃຫຍ່ມານີ້ຕີບໍ່ໄດ້ເນາະ ສວນລົມຕີບໍ່ອອກນະ. ທຸກຄົນ ມີໄຊດ້ວຍ. ທຸກຄົນ ມີໄຊດ້ວຍ. ຢ່າຫຼຸດນະ. ຄົນ ມາແລ້ວ. ໂອ້ ຕິດໜຶ່ງຮະ ໂອ້ຍ ໂອ້ ຕິດໜ້ອຍດຽວທຸກຄົນ ເຮັດຈັ່ງໃດວະ? ເອົາກິບເປີ ເອີຍ ແຕ່ທະລຸຢູ່ນະ. ຢ່າຫຼຸດນະ. ໂອ້ ທຸກຄົນ ໄຊ 5 ຂີດໂຕນີ້. ໂອ້ຍ ຕິດໜ້ອຍດຽວ ແຕ່ວ່າພໍດີເຂົ້າຍິງປາກນີ້ ເຫັນບໍ່? ເຫັນເບັດທະລຸເນາະ ກໍໄດ້ກ້າດຶງ. ຍອດ ແພັກເຫຼັກເຮັດແລ້ວສູ ແພັກເຫຼັກເຮັດແລ້ວ. ຖ່າຍຮູບກັນນະ. ໂອ້ my god ເຫັນບໍ່? ປະມານ 5 ຂີດໂຕນີ້ ໃຫຍ່ເຕີບຢູ່ ນີ້ເນາະ. ດຽວຂໍຖ່າຍຮູບກັນເນາະ. ສຸດຍອດ ໝານ ໝານ. ຕີໃກ້ອັນພວກຕໍໄມ້ອະ. ເອົາ ດຽວຂໍເກັບປາຖ່າຍຮູບ. ຮຽບຮ້ອຍທຸກຄົນ. ຈັດໄປອີກແລ້ວ ແຕ້ມທີສີ່ແລ້ວນະ. ຖືກຕ້ອງແລ້ວເນາະ. ນັ້ນຕີໄປພຸ້ນ ວ່າຢູ່ສອງຕົ້ນນັ້ນມີລຸ້ນວ່າ ຄັນຊ່ອງແຄບໆຈັ່ງຊັ້ນນະ ປາມັກຢູ່ເນາະ. ເວລາຕີກໍຕີແນວຊ່ອງນັ້ນຄືກັນ ແຕ່ວ່າຊ່ອງນັ້ນຕີແລ້ວມັນບໍ່ມີ ກໍມັນບໍ່ໄດ້ມີທຸກຊ່ອງນະ ແຕ່ວ່າຕີໄປມັນໄດ້ລຸ້ນເນາະ. ໂອ້ຍ ນີ້ ຄັນວ່າບາດຕາແລ້ວ ສາຍມັນຈະຝັງພຸ້ນ. ເອົາ ທຸກຄົນ ມາຮອດທ້າຍຄລິບແລ້ວນະ. ມື້ນີ້ກະອອກມາເບິ່ງ ມື້ຄືນນີ້ຝົນຕົກໜ້ອຍໜຶ່ງແລ້ວ ຝົນຕົກປອບແປບປອບແປບຢູ່ເນາະ. ອອກມາປາຊິຫ້າວ ແຕ່ວ່າເປົ້າໝາຍຊິຍ່າງເຂົ້າໄປໃນກ່ອນ ແລ້ວຕີອອກມາ ເພາະວ່າໃນຫັ້ນ ຢ້ານເຂົາເຈົ້າຫວ່ານແຫກ່ອນຫັ້ນນະ. ເຂົ້າໄປໃນມັນຈະມີປາໃຫຍ່ຢູ່ໃນ ແລ້ວກໍປານ້ອຍກໍຫຼາຍ. ແຕ່ວ່າສຸດທ້າຍມາເຊົ້າປານໃດກໍບໍ່ທັນເຂົາເຈົ້າ ທຸກຄົນ. ເຂົາເຈົ້າມາເຊົ້າກວ່າອີກເນາະ ກໍເລີຍເຂົ້າໄປລ້ານເລີຍ. ແຕ່ກໍຄັນບໍ່ເຂົ້າໄປກໍບໍ່ຮູ້ເນາະ. ເລີຍເຂົ້າໄປຍັງຕີລຽບອອກມານະ. ຕອນເຂົ້າໄປບໍ່ມີໂຕກັດເລີຍທຸກຄົນ. ຕອນຕີມາ ມາຮອດປຸ່ມໄມ້ບ່ອນໄດ້ໂຕທຳອິດຫັ້ນຈັ່ງເນາະ ກັດ. ກັດບາດແລກກໍໄດ້ເລີຍນະ. ແລ້ວກໍບາດທີສອງກໍກັດເນາະ ໂຕບັກໃຫຍ່ໂຕນັ້ນນະ. ແລ້ວມາກັດໃກ້ໂພດຄົນ ມັນກໍເລີຍບໍ່ເຫັນ ກໍເລີຍບໍ່ທັນວັດ ວັດມົ້ວກໍບໍ່ໄດ້ເລີຍເນາະ. ແລ້ວກໍຕີລຽບມາ ບາດນັ້ນກໍກັດອີກສາມສີ່ໂຕ ກັບສອງສາມໂຕເນາະ ກໍໄດ້ເບິດທຸກໂຕເລີຍນະ. ມັນມີໄຊໃຫຍ່ໆຢູ່ອັນໂຕໜຶ່ງເນາະ ໄຊໃຫຍ່ແຮງ ກໍໄຊກາງອີກໂຕໜຶ່ງ. ດຽວມາເບິ່ງຜົນງານກັນເນາະ. ນີ້ ຜົນງານເຮົາທຸກຄົນ ນີ້ໂຕນີ້ປະມານ ໂອ້ ນີ້ປະມານ 5 ຂີດນະ ໂຕນີ້ຍາວ ໂຕນີ້ປະມານ 3 ຂີດ ພວກນີ້ຂີດ ຂີດເພິ່ນ ປາຍຂີດນະ. ນີ້ຜົນງານຂອງແຈັກມິນິເນາະ. ຖືວ່າໂຕນີ້ຕິດໃຈເລີຍນະ ຊື້ມາໃຫ້ຫຼານໂຕນັ້ນນະໃສ່ ແຕ່ວ່າມັນຂາດໄປກັບເຫຍື່ອ ຕິດໃຈເລີຍ ເທ່ໆເນາະ. ກໍປະກົບຄູ່ກັບຄັນອັນນ້ອຍໆຊີ້ນະ ແຮ່ງເຂົ້າກັນທຸກຄົນ ກັບເຫຍື່ອນ້ອຍຄັນນ້ອຍນີ້ ຕີໄກນະເນາະ ຕີງ່າຍນະ ເພາະວ່າອັນນ້ຳໜັກຄັນກັບນ້ຳໜັກເຫຍື່ອມັນບາລານກັນ. ເອົ້າ ໄດ້ກັບເຮືອນແລ້ວນະທຸກຄົນ. ທ້າຍນີ້ກໍຝາກກົດໄລກົດແຊເນາະ ແລ້ວກໍກົດຄອມເມັນມາລົມກັນໄດ້ເນາະ ມາຄອມເມັນຫຼິ້ນກັນ. ຂໍຕົວລາໄປກ່ອນນະ ໄວ້ພົບກັນໃໝ່ວິດີໂອໜ້າເນາະ. ຂໍຂອບໃຈ ບາຍບາຍ.